ມີຕົ້ນທຶນ 100 ຫຼຽນ, ໄມ້ທຳອິດທີ່ຄວນອອກຈຳນວນຈັກຫຼຽນ? ທຸກຄົນຮູ້ບໍ່? ສຳລັບຂ້ອຍແມ່ນຈະແນະນຳໃຫ້ບໍ່ເກີນ 10 ຫຼຽນໃນໄມ້ທຳອິດ, ເພາະວ່າຕົ້ນທຶນຂອງເຮົາແມ່ນຢູ່ເນາະ ມັນຫຼາຍ, ແຕ່ວ່າເຮົາກໍບໍ່ໄດ້ all in ໃສ່ບາດດຽວ, ຕ້ອງບໍລິຫານໃຫ້ມັນດີໆ. ມື້ນີ້ຂ້ອຍຈະເອົາງົບມາ 100 ຫຼຽນ, ຂ້ອຍຈະມາແນະນຳໃນການເຂົ້າອໍເດີວ່າໄມ້ທຳອິດຄວນໄປຈັກຫຼຽນຈຶ່ງຈະເໝາະສົມ ແລະ ຂໍ້ດີຂໍ້ເສຍໃນກໍລະນີທີ່ເຮົາໄປອໍເດີໃຫຍ່, ໄປອໍເດີຫຼາຍບາດດຽວ ມັນຈະເປັນແບບໃດລະ? ສຳລັບຕົ້ນທຶນ 100 ຫຼຽນ ທຸກຄົນເນາະ, ຂ້ອຍກະເບິ່ງວ່າເປັນຕົ້ນທຶນທີ່ເໝາະສົມເນາະ ໃນການທີ່ວ່າເລີ່ມຕົ້ນເກັບປັນພອດເນາະ. ຖ້ານ້ອຍກວ່ານີ້ກະຄ່ອນຂ້າງທີ່ຈະຍາກ, ແຕ່ກໍມີໂອກາດເປັນໄປໄດ້ຢູ່ເນາະ. ຖ້າຫຼາຍກວ່ານີ້ກະເຮົາຍອມຮັບຄວາມສ່ຽງບໍ່ໄດ້ ກໍບໍ່ໂອເຄປານໃດ. ຖ້າงั้ນ 100 ຫຼຽນນີ້ເປັນຕົ້ນທຶນທີ່ເໝາະໂອເຄ ສຳລັບຄົນທີ່ມືໃໝ່ເລີ່ມຕົ້ນເນາະ. ທີ່ສຳຄັນກໍຄືການບໍລິຫານຕົ້ນທຶນເນາະ ໃຫ້ໄດ້ຫຼາຍໄມ້ ແລະ ອໍເດີແລກເນາະ ຖ້າເປັນໄປໄດ້ໄປບໍ່ເກີນ 5 ຫາ 10 ເປີເຊັນເນາະ ໃນໄມ້ທຳອິດເດີທຸກຄົນເດີ. ເປັນຫຍັງເຮົາຄືຈຶ່ງໄປໜ້ອຍໃນໄມ້ທຳອິດ? ເຮົາອາໄສໃນການຄູນເງິນ, ອາໄສໃນການບໍລິຫານຕົ້ນທຶນເນາະ. ຖ້າສົມມຸດວ່າເຮົາໄປອໍເດີລະ 10 ເນາະ, ເຮົາເດີນ 10 10 10 10 ເຮົາບໍ່ໄດ້ຄູນເປັນ 20 30 ອີ່ຫຍັງເນາະ, ເຮົາໄປໄມ້ລະ 10 10 ນີ້ ສະແດງວ່າ 10 ອໍເດີພຸ້ນໃດ໋ ເຮົາໄປໄດ້ເນາະ 100 ໄມ້ນີ້. ຖ້າເຮົາບໍ່ພາດຮອດ 10 ໄມ້ຕິດ ເຮົາກໍຈະມີກຳໄລ. ອັນນີ້ໃນກໍລະນີທີ່ເຮົາເດີນເງິນສະເໝີເນາະ. ຖ້າເຮົາໄປໄມ້ລະ 5 ເນາະ, ໄມ້ນີ້ກໍ 5 ຫຼຽນ, ໄມ້ນີ້ກໍ 5 ຫຼຽນ, ໄມ້ຕໍ່ໄປກໍ 5 ຫຼຽນ, 5 ຫຼຽນໄປເລື້ອຍ. ເຮົາມີໂອກາດຢູ່ 20 ໄມ້ເນາະ. ຖ້າເຮົາບໍ່ພາດຮອດ 20 ໄມ້ ຕົ້ນທຶນຂອງເຮົາກໍຍັງຢູ່ເນາະ, ເພື່ອເປັນການຮັກສາຕົ້ນທຶນເນາະ ໃນກໍລະນີທີ່ເດີນສະເໝີ. ເໝາະສຳລັບມືໃໝ່ເນາະ, ເໝາະສຳລັບມືໃໝ່ ຄົນທີ່ຫາກໍເຂົ້າມາວົງການໃໝ່ໆ ບໍ່ຈຳເປັນຕ້ອງຄູນເງິນອີ່ຫຍັງຫຼາຍເນາະ. ແຕ່ຂ້ອຍແນະນຳແທ້ໆເນາະ, ແນະນຳແທ້ໆໃຫ້ໄປອໍເດີລະ 2 ຫາ 3 ຫຼຽນເນາະ, ແລ້ວຄູນເງິນຂຶ້ນໄປເນາະ. ໄປ 2 ຫຼຽນປຶບ ເສຍແລ້ວຄູນເປັນ 4 ປຶບ ເສຍ 4 ແລ້ວຄູນເປັນ 8 ປຶບ ເສຍ 8 ແລ້ວຄູນເປັນ 16 ປຶບ ເສຍ 16 ຄູນໄປ 32. ຖ້າພາດຮອດສີ່ຫ້າໄມ້ລະ ຄວນພັກແລ້ວເນາະ, ຄວນພັກແລ້ວ. ແລະ ເປົ້າໝາຍເດີ, ເປົ້າໝາຍທີ່ເໝາະສົມກັບຕົ້ນທຶນ 100 ນີ້ 10 ເປີເຊັນຕໍ່ຮອບ. ເປົ້າໝາຍກຳໄລຂອງເຮົາເນາະ ຄື 10 ເປີເຊັນຕໍ່ໜຶ່ງຮອບເນາະ ຫຼືວ່າ 10 ຫຼຽນເນາະ, 10 ໂດລາ ກໍຖືວ່າສົມຄວນແລ້ວເນາະ. ຫຼຸດຜ່ອນຄວາມສ່ຽງລົງມາກ່ອນເນາະ. ມາ ດຽວຂ້ອຍຈະເທຣດເອົາກຳໄລ 10 ຫຼຽນໃຫ້ທຸກຄົນເບິ່ງເດີເນາະ. ຂ້ອຍຈະໄປອໍເດີລະ 3 ຫຼຽນກ່ອນເນາະ, ຂ້ອຍຄິດວ່າໂອເຄເນາະ. ລອງເຂົ້າໄປທີ່ອໍເດີຂາຍ, ລອງເຂົ້າໄປທີ່ອໍເດີຂາຍ 3 ຫຼຽນເນາະ. ໃນກໍລະນີທີ່ 3 ຫຼຽນເດີ, ຖ້າເສຍ 3 ປຶບ ຂ້ອຍຈະຄູນເປັນ 6, ເສຍ 6 ປຶບ ຂ້ອຍຈະຄູນເປັນ 12. ໂອ້ ຄືຂຶ້ນແຮງແທ້ອໍເດີນີ້. ເສຍ 12 ປຶບ 24, ເສຍ 24 48 ໄມ້ສຸດທ້າຍ. ຖ້າພາດແລ້ວເນາະ, ຕົ້ນທຶນທີ່ຍັງເຫຼືອເທົ່າໃດກໍຢ່າມັນເນາະ, ເຮົາຈະພັກກ່ອນ, ເຮົາຈະບໍ່ໄປຕໍ່ເນາະ. ຕົ້ນທຶນ 100 ນີ້ສາມາດຄູນໄດ້ເນາະ, ສາມາດຄູນໄດ້ຮອດຫ້າໄມ້ຕິດເນາະ, ຫົກໄມ້ເລີຍແຫຼະ ຖ້າເຮົາໄປໄມ້ລະ 1 ຫຼຽນກ່ອນເນາະ, ຖ້າເຮົາໄປໄມ້ລະ 2 ຫຼຽນກ່ອນເນາະ. ອັນນີ້ເຜື່ອໄວ້ເນາະ ໃນການບໍລິຫານຕົ້ນທຶນ. ເຫັນບໍ່? ອໍເດີແລກເຮົາພາດໄປແລ້ວເນາະ, ເຮົາພາດໄປແລ້ວ. ດຽວມາເບິ່ງ, ເຫັນບໍ່? ເຮົາພາດໄປແລ້ວ 3 ຫຼຽນເນາະ. ມາ ອັນນີ້ເປັນກໍລະນີສຶກສາໂຕເນາະ, ສຳລັບຂ້ອຍເຮັດຄລິບມາເນາະ, ເປັນກໍລະນີສຶກສາໃຫ້ກັບແຕ່ລະຄົນເນາະ ທີ່ເທຣດຢູ່. ໂອເຄ ອໍເດີນີ້ໄປ 6 ຫຼຽນເນາະ, ຊື້. ມາ ເຂົ້າໄປທີ່ 6 ຫຼຽນບາດນີ້ເນາະ. ນີ້ ເຮົາມາເບິ່ງຢູ່ນີ້ເລີຍເນາະ. ຖ້າເສຍ 3 ແລ້ວຄູນເປັນ 6 ເນາະ. ຖ້າວ່າເສຍອີກໄມ້ນີ້ ເຮົາກໍຄູນເງິນໄວ້ຖ້າເປັນ 12. ນີ້ ອັນນີ້ຄືການບໍລິຫານຕົ້ນທຶນຂອງເຮົາ. ຫຼັງຈາກທີ່ອໍເດີນີ້ເປັນຂຽວແທ້ໆ ວິນເນາະ, ເຮົາກັບມາເດີນ 3 ຫຼຽນນີ້ຄືເກົ່າ. 3 ຫຼຽນເນາະ, ເປົ້າໝາຍຂອງເຮົາຊັດເຈນແລ້ວວ່າເຮົາຢາກໄດ້ກຳໄລ 10 ຫຼຽນໃນໜຶ່ງຮອບເນາະ, 10 ເປີເຊັນເນາະ. ສຳລັບໂຕນີ້ ໂອເຄ ວິນອີ່ຫຼີ. ເຫັນບໍ່? ຫຼັງຈາກທີ່ວິນແລ້ວ ເຮົາກັບມາເດີນ 3 ຫຼຽນເນາະ. ອັນນີ້ຄືສະໄຕການເດີນເງິນຂອງຂ້ອຍເນາະ. ອັນນີ້ຄືສິ່ງທີ່ຂ້ອຍຢາກແນະນຳເນາະ ສຳລັບຄົນທີ່ເທຣດເນາະ. ຫຼືວ່າທຸກຄົນມີໂຕອື່ນທີ່ມັນດີກວ່າ ກໍແລ້ວແຕ່ເນາະ. ແຕ່ວ່າໃຜທີ່ຍັງບໍ່ມີເນາະ ຍັງບໍ່ຮູ້ຫຍັງ ໃຫ້ເບິ່ງກ່ອນທຸກຄົນເນາະ, ເອົາເປັນກໍລະນີສຶກສາສຳລັບຄລິບນີ້ເນາະ. ໂອເຄ ມາ ອໍເດີນີ້ ເຂົ້າໄປທີ່ອໍເດີຊື້ອີກເນາະ. ເບິ່ງຈາກວອລຸມຂອງ MACD ເນາະ ແລ້ວກະອິນດິເຄເຕີຕົວນີ້ຕັດຂຶ້ນເນາະ ແຕ່ຊ່ວງນີ້ກະກາບບໍ່ຄ່ອຍງາມປານໃດເນາະ. ເບິ່ງຈາກແທ່ງທຽນ ໂອ້ ລົງມາແຮງແທ້. ດຽວມາເບິ່ງນຳກັນເນາະ ທາມເຟຣມ 30 ວິນາທີເນາະ ອີ່ຫຍັງກໍເກີດຂຶ້ນໄດ້ ວັດກັນທີ່ໄລຍະເວລາຊ່ວງທ້າຍ ເຫັນບໍ່? ຄອນເຟີມໄດ້ເນາະ ຈຸດຕັດກັນເປັນຂາຂຶ້ນ ຈັ່ງໃດກໍຂຽວອໍເດີນີ້ ຈັ່ງໃດກໍຂຽວໄດ້ອໍເດີ. ໂອເຄ ໝາຍໄວ້ກ່ອນເນາະ ມັນຕ້ອງຈວດຂຶ້ນໄປແນ່ນອນ. ສຳລັບຈຸດໃນການເຂົ້າອໍເດີຊື້ເນາະ ຂ້ອຍຈະເບິ່ງຈາກຈຸດນີ້ເດີທຸກຄົນເດີ. ດຽວມີຄົນສົງໄສເນາະ ວ່າເປັນຫຍັງຂ້ອຍຄືເຂົ້າອໍເດີຊື້ ນີ້ເນາະ. ໂອເຄ ອໍເດີແລກນີ້ຂາຍຍ້ອນວ່າຢ້ານມັນພັກໂຕເນາະ ຫຼັງຈາກນັ້ນມັນຂຶ້ນຂຽວແລ້ວເນາະ ພັກໂຕລົງມາແດງແລ້ວ ເຮົາກໍເລີຍເຂົ້າອໍເດີຊື້. ມາ ປັບເງິນອີກເນາະ 3 ຫຼຽນຄືເກົ່າ. ອໍເດີນີ້ຊື້ອີກ ຊື້ອີກ ຈຸດນີ້ເນາະ ຈຸດເຂົ້າອໍເດີຊື້ ນີ້. ຖ້າວ່າອິນດິເຄເຕີຕົວນີ້ຕັດກັນຂຶ້ນໄປເນາະ ເຮົາຕາມຊື້ເລີຍ ເຮົາຕາມຊື້ເລີຍເນາະ. ກາບເປັນເທຣນງາມນີ້ຄັກຫຼາຍເນາະ. ໂອ້ ສຸດຍອດ ກ້ວຍທອດເລີຍແຫຼະ. ມາ ດຽວເບິ່ງນຳກັນທຸກຄົນເນາະ ເອົາເປັນກໍລະນີສຶກສາເດີເນາະ. ສຳລັບອໍເດີແລກ ຕົ້ນທຶນ 100 ຫຼຽນນີ້ ຂ້ອຍເນັ້ນຢ້ຳ ຢ່າໄປເກີນ 10 ຫຼຽນເນາະ. ທຸກຄົນຈະໄປ 1 ຫຼຽນ 2 ຫຼຽນ 3 ຫຼຽນ 4 ຫຼຽນ 5 ຫຼຽນ 6 ຫຼຽນ 7 8 9 10 ແຕ່ຢ່າໃຫ້ເກີນ 10 ໃນໄມ້ທຳອິດເນາະ. ຖ້າເຈົ້າໄປ 10 ນີ້ນະ 10 ເນາະ 20 40 ເນາະ 10 20 40 ກໍເບິດໄປແລ້ວເດ້ 70 ຖ້າພາດເນາະ. ໄມ້ຕໍ່ໄປກໍໄດ້ແຕ່ 30 ຫຼຽນ ສະແດງວ່າຄູນເງິນບໍ່ໄດ້ເນາະ. ຖ້າເປັນໄປໄດ້ນີ້ ບໍ່ເກີນ 5 ເນາະ 5 ຫຼຽນ 10 ຫຼຽນ 20 ຫຼຽນ ມັນກໍເປັນການດີເນາະ. ເຫັນບໍ່ ກຳໄລມາ 8.4 ແລ້ວເນາະ. ມາ ອໍເດີນີ້ໄປອີກ 3 ກັບມາເດີນ 3 ຫຼຽນຄືເກົ່າເດີເນາະ ຕົວນີ້ສຳຄັນ. ໂອເຄ ອໍເດີນີ້ເຂົ້າໄປທີ່ອໍເດີຊື້ອີກເນາະ ເປັນແນວໂນ້ມຂາຂຶ້ນເນາະ ແລະແທ່ງທຽນແດງມັນລົງມາພັກໂຕຈັ່ງຊີ້ນີ້ ເຮົາຕ້ອງຕາມເນາະ ຕາມເທຣນໄປກ່ອນເນາະ. ເບິ່ງຈາກອິນດິເຄເຕີຕົວນີ້ ຍັງຂະໜານກັນຂຶ້ນແບບງາມໆເລີຍເນາະ ຢ່າສວນເດັດຂາດເນາະ ຢ່າສວນເດັດຂາດ. ດຽວເຮົາກໍເບິ່ງເອົາເນາະ ອາດຈະລົງມາພັກໂຕ ແຕ່ສ່ວນຫຼາຍແນວໂນ້ມມັນກໍຍັງເປັນຂາຂຶ້ນເນາະ. ດຽວມາເບິ່ງນຳກັນ ອິນດິເຄເຕີຕົວນີ້ຕັດຂຶ້ນເນາະ ຈຸດນີ້ເນາະ ຈຸດໂຊນໃກ້ໆນີ້ເນາະ ຄອນເຟີມໄດ້ເລີຍເນາະ. ອໍເດີນີ້ນີ້ຈັ່ງໃດ ວ່າຊິລົງມາສອງແດງ ປຶບ ໂອ້ ເປັນແດງນ້ອຍໆເນາະ ເປັນແດງນ້ອຍໆ. ບິດຄອຍນີ້ບໍ່ຄ່ອຍງາມເນາະ ມື້ວານນີ້ ເປັນແບບນີ້ແຫຼະ ມັນຄ່ອນຂ້າງທີ່ຈະນິ່ງ ແລ້ວກໍປ່ຽນຕອນທ້າຍເນາະ. ແຕ່ວ່າ BNB ເນາະ BNB ວານນີ້ ໂອ້ ງາມເລີຍເນາະ. ເຮົາສັງເກດເບິ່ງການເຄື່ອນທີ່ຂອງແທ່ງທຽນໄດ້ເນາະ ວ່າມັນເປັນຈັ່ງໃດ ເຫັນບໍ່? ສຳລັບການຄູນເງິນນີ້ແນ່ນອນເນາະ ເຮົາເຜື່ອໄວ້ເນາະ ເຮົາເຜື່ອໄວ້ເນາະ ຖ້າເຮົາບໍ່ພາດເກີນນັ້ນກະແຮ່ງເປັນການດີ. ອໍເດີນີ້ລອງຊື້ອີກບາດໜຶ່ງເນາະ ລອງຕາມຊື້ອີກບາດໜຶ່ງ. ຍ້ອນຫຼັງເນາະ ຍ້ອນຫຼັງກະຖືວ່າຍັງມີໂອກາດຂຶ້ນໄປຢູ່ເນາະ ມີໂອກາດຂຶ້ນໄປຢູ່. ເບິ່ງຈາກຍ້ອນຫຼັງເນາະ ຖານແນວຕ້ານຍ້ອນຫຼັງຍັງຂຶ້ນໄປບໍ່ຮອດຈຸດເກົ່າເນາະ. ດຽວເບິ່ງນຳກັນ ອໍເດີນີ້ ເຮົາກໍຊູມເບິ່ງແນວໂນ້ມໄກໆເນາະ ເບິ່ງຈາກແທ່ງທຽນ ນີ້ແຫຼະທຸກຄົນເນາະ. ສຳລັບການບໍລິຫານຕົ້ນທຶນເນາະ ເປັນໄປໄດ້ກໍລອງເດີນຄືຂ້ອຍເດີນເນາະ 3 ຫຼຽນເນາະ 3 6 12 24 48 ເນາະ. ຖ້າວ່າພາດຮອດຫ້າໄມ້ຕິດລະພັກກ່ອນເນາະ ສະແດງວ່າເທັກນິກຂອງເຮົານີ້ໃຊ້ບໍ່ໄດ້ຜົນລະ ໃນກາບຊ່ວງນີ້ເນາະ ເຮົາກະພັກກ່ອນເນາະ ຫາຈຸດຜິດພາດ ກາບມັນເປັນແບບນີ້ ແທ່ງທຽນມັນເປັນແບບນີ້ ເຮົາກໍບໍ່ເຂົ້າເທຣດເນາະ. ໂອ້ໂຫ ທຸກຄົນເນາະ ຕອນນີ້ກຳໄລມາເນາະ 11.1 ເນາະ ໂອ້ໂຫ ເລກໜຶ່ງສີ່ໂຕເລີຍຕອນນີ້. ກະຖືວ່າປະມານນີ້ທຸກຄົນເນາະ ໃນການທີ່ວ່າຕົ້ນທຶນ 100 ຫຼຽນເນາະ ເຮົາຈະເຂົ້າອໍເດີແລກນີ້ ຄວນເຂົ້າຈັກຫຼຽນເນາະ? ຂ້ອຍແນະນຳເລີຍ 3 ຫຼຽນຊະເນາະ ເອົາຕາມຄລິບນີ້ເລີຍເນາະ ບໍ່ຊັ້ນກໍບໍ່ເກີນ 5 ຫຼຽນຊະເນາະ. ຖ້າໄປແບບ 10 ຫຼຽນລະມັນ 10 ຫຼຽນນີ້ໃຫ້ເດີນສະເໝີເອົາເດີເນາະ ບໍ່ຢາກໃຫ້ຄູນເງິນເນາະ ເພາະວ່າມັນຄູນເງິນໄດ້ໜ້ອຍເດ້. 10 ຫຼຽນນີ້ລໍຈັງຫວະເນາະ 10 ຫຼຽນນີ້ລໍຈັງຫວະ ອໍເດີໝັ້ນໃຈແລ້ວກໍອອກເນາະ ໄປອໍເດີລະ 10 10 ແຕ່ບໍ່ໃຫ້ໄປ 20 30 ເນາະ ອັນນີ້ບໍ່ແນະນຳເນາະ. ຖ້າວ່າໄປ 3 ຫຼຽນນີ້ໄດ້ຢູ່ເນາະ 3 ເນາະ 6 12 24 48 ເນາະ ໄດ້ປະມານຫ້າໄມ້ ເຫັນບໍ່? ກຳໄລມາເນາະ 11.1 ເນາະ ກະຖືວ່າກຳໄລ 11% ຂອງຕົ້ນທຶນ ກຳໄລ 11% ເນາະ ກະຖືວ່າສຸດຍອດຫຼາຍເນາະ 11.1% ເນາະ ຖ້າໄລ່ເປັນເປີເຊັນ. ຂ້ອຍບໍ່ໄດ້ໄລ່ເປັນຈຳນວນຫຼຽນເນາະ ຫຼັກໆໃຫ້ໄລ່ເປັນເປີເຊັນ. ບາງຄົນນີ້ຕົ້ນທຶນ 20 30 ຫຼຽນ ກຳໄລມາ 20 30 ສະແດງວ່າເຈົ້າໄດ້ກຳໄລ 100% ຂອງຕົ້ນທຶນ ມັນຫຼາຍແລ້ວເນາະ. ມັນຫຼາຍແລ້ວເນາະ. ແລະທີ່ສຳຄັນເນາະ ການວິເຄາະຂອງເຮົາຕ້ອງມີອັດຕາການຊະນະເດີເນາະ. ຄືຂ້ອຍເຂົ້າໄປທີ່ເນາະ ຫົກອໍເດີ ພາດສອງ ວິນສີ່ເນາະ ສະແດງວ່າເຮົາຍັງເທຣດມີອັດຕາການຊະນະສູງຢູ່ເນາະ ເຮັດໃຫ້ສ້າງກຳໄລໄດ້ເນາະ. ຖ້າงั้ນໃຫ້ຝຶກຝົນຝຶກເທຣດເປັນປະຈຳເນາະ ໃຊ້ເທັກນິກທີ່ຕົວເອງໝັ້ນໃຈເນາະ. ວິເຄາະກາບຕ້ອງອາໄສປະສົບການຂອງເຮົາລ້ວນໆເນາະ ທີ່ໄດ້ສະສົມ ທີ່ໄດ້ຝຶກຝົນມາເນາະ. ວ່າເລື່ອງການເທຣດ ເຮົາບໍ່ໄດ້ໄປຊື້ປະສົບການຈາກຄົນອື່ນໄດ້ເນາະ. ເຂົາເຈົ້າມາແຊມາແນະນຳໃຫ້ໄດ້ຢູ່ເນາະ ແຕ່ເຮົາຊິໄປຊື້ເອົາຈາກໂຕເຂົາເລີຍ ມັນເປັນໄປບໍ່ໄດ້ເນາະ. ຖ້າงั้ນມັນຢູ່ທີ່ການສຶກສາ ການຝຶກຝົນຮຽນຮູ້ເນາະ. ໂຕນີ້ເປັນສິ່ງສຳຄັນຫຼາຍເນາະ. ແລະສຳລັບໃຜທີ່ຢາກສຶກສາລົງເລິກເນາະ ຂ້ອຍກໍມີກຸ່ມໃຫ້ຄວາມຮູ້ແບບຟຣີໆເນາະ ມີການສອນ ມີການແບ່ງປັນຄວາມຮູ້ໃຫ້ເນາະ. ຖ້າວ່າໃຜທີ່ຢາກພັດທະນາທາງດ້ານນີ້ແທ້ໆເນາະ ສຳລັບຄົນທີ່ຕັ້ງໃຈເທົ່ານັ້ນເນາະ ຂ້ອຍກໍຍິນດີຮັບເຂົ້າມາຢູ່ໃນກຸ່ມເນາະ. ເຂົ້າມາຮ່ວມສຶກສາຮຽນຮູ້ນຳກັນໄດ້ເນາະ ບໍ່ໄດ້ມີຄ່າໃຊ້ຈ່າຍອີ່ຫຍັງເນາະ. ສຶກສາຮຽນຮູ້ຈົນກວ່າເຈົ້າໝັ້ນໃຈເນາະ ເຈົ້າຍອມຮັບຄວາມສ່ຽງໄດ້ເນາະ ຄິດວ່າຕົວເອງສ້າງກຳໄລໄດ້ ຈຶ່ງຄ່ອຍເອົາເງິນເຂົ້າໄປລົງທຶນເນາະ. ບໍ່ໄດ້ມີໃຜບັງຄັບເຈົ້າທັງນັ້ນເນາະ. ໂອເຄ ໃຫ້ສຶກສາຫາຄວາມຮູ້ດີໆເນາະ. ຢ້ຳເດີທຸກຄົນເດີ ສຳລັບຄລິບນີ້ຂ້ອຍເຮັດມາເນາະ ເປັນກໍລະນີແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ເທຣດ ຄົນທີ່ກຳລັງລົງທຶນຢູ່ເນາະ ຫຼືວ່າຄົນທີ່ສົນໃຈທາງດ້ານນີ້ເນາະ ແລະໃຜທີ່ຄິດວ່າການເທຣດການລົງທຶນມັນບໍ່ດີເນາະ ຄິດວ່າມັນບໍ່ໂອເຄເນາະ ໃຫ້ເລື່ອນຜ່ານຄລິບນີ້ໄປເລີຍເນາະ. ເພາະວ່າແນ່ນອນເນາະ ມັນມີກຸ່ມຄົນທີ່ເໝາະກັບກຸ່ມຄົນທີ່ບໍ່ເໝາະເນາະ ຢູ່ໃນວົງການນີ້. ຖ້າงั้ນໃຫ້ສຶກສາພິຈາລະນາດີໆເນາະ. ບໍ່ໝາຍຄວາມວ່າທຸກຄົນເຂົ້າມາລະຈະຫາເງິນໄດ້ເນາະ ບາງຄົນກະຕິດລົບເນາະ. ມັນເປັນກຸ່ມຄົນສ່ວນນ້ອຍເນາະ ທີ່ຈະຢູ່ລອດໃນວົງການນີ້. ຖ້າงั้ນສຶກສາຫາຄວາມຮູ້ດີໆເນາະ. ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ ແລະນຳເງິນເຢັນມາລົງທຶນໄດ້. ໂອເຄ ສຳລັບຄລິບນີ້ທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນ. ໂອເຄ ບາຍບາຍ ເຈີກັນໃໝ່ຄລິບຕໍ່ໄປທຸກຄົນ.